ຕູນເອີຍ ບ່າວຕູນສຸດຫຼໍ່ຂອງນ້ອງບອງ. ບອກແລ້ວ ບ່າວຕູນສຸດຫຼໍ່. ເດີ ຂອບໃຈເດີ. ມາ ຈັບໄປແດ່ ນັບກ່ອນກໍໄດ້. ເອົາ ບໍ່ນັບກໍໄດ້ນະ. ບໍ່ນັບບໍ່? ບໍ່ ບໍ່ນັບ. ໝັ້ນໃຈບໍ່? ເຖິງບໍ່ ນັ່ງຢູ່ນີ້? ນັ່ງຢູ່ນີ້ກໍໄດ້ ນັ່ງຢູ່ນີ້ກໍໄດ້ ມີໂຕະເດ້. ສະບາຍດີເດີ ຂະໜາດ ມາພີ້ ມາ ຄົນດັງພີ່ນ້ອງເອີຍ ມີເພງເປັນຂອງຕົວເອງແລ້ວພີ່ນ້ອງ. ມາ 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 ຂ້ອຍຊິເອົາເອງ ຈັບກໍຊິເອົາໂຕະ. ນີ້ ໂອ້ ສະບາຍນະ ບ່າວຕູນນະ. ຮະ? ສະບາຍນະ. ມາ ມານີ້ ຂອບຄຸນຄັບ ນາງ. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາ ນີ້ ທາງຫຼັງກະບ້ານບ່າວຕູນ ພີ່ນ້ອງເນາະ. ເຫັນນ້ອງບອງແວັບໆເນາະ ມາຫາແມ່ຂອງບ່າວຕູນ ແລ້ວກະບ່າວຕູນ ພີ່ນ້ອງເນາະ ມາຢ້ຽມຢາມ ເພາະວ່າທາງແມ່ບ່າວຕູນກະບໍ່ສະບາຍເນາະ ບ່າວຕູນກະບໍ່ສະບາຍຄືກັນເນາະ ພີ່ນ້ອງເນາະ. ຕອນນີ້ນ້ອງບອງພຸ້ນລະ ຢູ່ເທິງເຮືອນຄົວຕຳແຈ່ວ ພີ່ນ້ອງເນາະ. ກໍປະມານນີ້ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເນາະ. ໄປ ມີແຕ່ວ່າໄປທັກທາຍສະບາຍດີທາງນ້ອງບອງ ບ່າວຕູນ ແລ້ວກະແມ່ຂອງບ່າວຕູນ ພີ່ນ້ອງເນາະ. ໄປ ສະບາຍດີເດີບ່າວຕູນເດີ. ສະບາຍດີເດີ. ຮູ້ສຶກວ່າໂສກເສົ້າ ພີ່ນ້ອງເອີຍ. ທຳອິດກະຊວນໄປພຸ້ນແຫຼະ ບ້ານເອື້ອຍໜູນາ ເອື້ອຍນິດ ບ່າວມິກ ບ່າວຊາຍ ຊວນໄປ ບໍ່ໄດ້ໄປຊ້ຳ. ແຕ່ວ່າບ່າວຕູນກະບໍ່ສະບາຍ ພໍດີບ່າວເຈັບກະລົງໄປມອບເຂົ້າໃຫ້ແມ່ຕູ້ເພິ່ນ ກໍເລີຍບໍ່ໄດ້ໄປຄືກັນນະ. ຕອນນີ້ກໍມາຫາບ່າວຕູນນະ ນ້ອງບອງພຸ້ນແຫຼະ ຢູ່ເທິງຕຳແຈ່ວ. ມາຫາບ່າວຕູນ ແລ້ວກະແມ່ຂອງບ່າວຕູນ ພີ່ນ້ອງ. ເປັນຈັ່ງໃດ ອາການ? ເປັນຫວັດເປັນໄອນີ້ແຫຼະ ເປັນໄຂ້ທຳມະດາ. ຊີດເລີຍ. ຊີດຫວາ? ຮູ້ສຶກວ່າຈາກຄົນທີ່ບໍ່ເຄີຍໄຂ້ຫັ້ນນະ ແລ້ວກໍມາໄຂ້. ບໍ່ເຄີຍເດ້ ນີ້ດົນໆເຈັບເທື່ອໜຶ່ງ ບໍ່ເຄີຍເຂົ້າໂຮງໝໍຈັກເທື່ອເລີຍ. ອີ່ຫຼີ. ແມ່ນ. ແບບໄປເຂົ້າໂຮງໝໍ ແບບໄປນອນໂຮງໝໍບໍ່ເຄີຍ. ແບບປະເພດໄປນອນນີ້ບໍ່ເຄີຍ ແຕ່ວ່າໄປກວດໄປຫຍັງເຄີຍຢູ່. ແບບນອນໂຮງໝໍບໍ່ເຄີຍເລີຍ. ກິນຢູກກິນຢາແລ້ວບໍ່? ກິນແລ້ວຢາ. ໄດ້ຍິນຂ່າວວ່າແມ່ກໍບໍ່ສະບາຍຄືກັນບໍ່? ລາວວິນຫົວ. ໂອ້ຍ ຫຼາຍຄົນນະ ຢູ່ເຮືອນ ເປັນຫວັດເປັນໄອ. ສະແດງວ່ານີ້ ຄັນເປັນຫວັດແລ້ວເຮົາຕ້ອງປ້ອງກັນ ໃສ່ຜ້າອັດປາກ. ນີ້ແຫຼະ ນີ້ແຫຼະສາເຫດໜຶ່ງບ່າວຕູນບໍ່ໄດ້ອອກໄປຖ່າຍຄລິບເປັນຫຍັງ ຄືຕົວເອງບໍ່ສະບາຍນະ ຢ້ານວ່າມັນຊິຕິດເຊື້ອຜູ້ອື່ນ. ແມ່ນນະ ເພາະວ່າເວລາເຮົາເວົ້າອີ່ຫຍັງ ຄັນບໍ່ໄດ້ອັດປາກອັດດັງນີ້ ແລ້ວເລີຍ. ແມ່ນ. ມັນຂະຫຍາຍ ເປັນຫວັດນີ້ແຫຼະ ສະເພາະເປັນຫວັດ ໄຂ້ຫວັດໃຫຍ່ 2019 ໂຄວິດ. ບ່າວຕູນເຄີຍຕິດເທື່ອໜຶ່ງໃນຄລິບ. ເບິດເທົ່າໃດໄປຫາໝໍຊື້ຢາ? ພໍດີມີຢາຂອງແມ່ເພິ່ນຝາກມາ ພໍດີກິນຢາແມ່ເພິ່ນຝາກມາໃຫ້. ແມ່? ແມ່ນ. ແມ່ທາງໃດອີກ? ແມ່ຢູ່ນະຄອນຫຼວງ. ໂອ້ ເພິ່ນຝາກມາໃຫ້ ດີໆ ກໍເລີຍກິນຢານັ້ນ ຢາເປັນຫວັດ ຢາດີຫວັດ ຢາດີໄອ ຢາດີ ຢາປະລາຍຫຍັງກໍມີນະ ມີເບິດ. ຄັນບໍ່ເຈັບບໍ່ສະບາຍກໍບອກ ເອົາໃຫ້. ບໍ່ ບໍ່ຢາກ ບໍ່ຢາກບໍ່ສະບາຍນະ ຢູ່ແບບນີ້ແຫຼະ. ສົມມຸດວ່າບໍ່ສະບາຍຊີ້ນະ ກໍບອກ. ແມ່ນ ພໍດີເຮົາມີຢາແດ່ ຢາຂອງແມ່ເພິ່ນມາຝາກມາໃຫ້ຫຼາຍເຕີບຢູ່. ລາວຝາກເຜື່ອໄວ້. ແມ່ນ. ແຕ່ກ່ອນເຄີຍມີ ເຮົາເຄີຍມີແມ່ພິມລາວຝາກມາໃຫ້ ແຕ່ກ່ອນ ແຕ່ວ່າເບິດເລີຍ ເພາະວ່າເຮົາໄປຈ່າຍນະ ໄປແຍກຫຼັງກອງ ເຮົາກໍຈ່າຍ ໃຫ້ແມ່ເຮົາກໍໃຫ້ ທີ່ຈິງນະ ແມ່ລາວຝາກໃຫ້ບ່າວເຈັບເອງລະ ໄປກິນນະ ກິນນະ ບໍ່ໄດ້ບອກວ່າໃຫ້ໄປແຈກນະ ໄປກິນ ລາວກໍຝາກບໍ່ຫຼາຍປານໃດ ແຕ່ວ່າມັນມີຫຼາຍຊະນິດຢາຢູ່ຫັ້ນ ສະບາຍ ເວລາເຮົາໄປທາງໄກຫຍັງເດ້ ໄປທາງໄກ ເຈັບຫົວ ວິນຫົວ ເຈັບທ້ອງ ມີເບິດ ຢາຢູ່ຫັ້ນ. ບໍ່ໄດ້ລົງຄລິບເລີຍມື້ນີ້ ວ່າແຕ່ມື້ນີ້ ມື້ວານກໍບໍ່ໄດ້ລົງ ບໍ່ໄດ້ຖ່າຍເລີຍມື້ວານ. ມື້ວານ ບໍ່ວ່າ ຍ້ອນຫຍັງເຈົ້າຮູ້ບໍ່? ຍ້ອນເຮົາຫຼິ້ນກິລາ ເຈົ້າບໍ່ເຄີຍຫຼິ້ນກິລານັ້ນ. ເປັນກ່ອນໜ້ານັ້ນແຫຼະ ເປັນກ່ອນໜ້ານັ້ນ ຊິເປັນໄຂ້ແມ່ນ ບໍ່ໄດ້ຍິນບໍ່ ຈົ່ມຢູ່ເຮືອນນ້ອງໃໝ່ວ່າບໍ່ສະບາຍ. ເປັນກ່ອນນັ້ນແຫຼະ ໄຂ້ ເປັນໄຂ້. ໂອ້ຍ ນ້ອງບອງຕຸ້ມຕ່ຳຕຸ້ມຕ່ຳຢູ່ເທິງ ຕຳແຈ່ວກັບນ້ອງອຳພອນ ພີ່ນ້ອງເອີຍ ນ້ອງອຳພອນຄົນດັງ. ໂອ້ ເພງມ່ວນເຕີບເດ້ ສຽງລາວ ສຽງໄດ້. ເຮົາກໍມີຢູ່ ຜູ້ໃຫຍ່ລາວແຊັດມານີ້ ຮອດໃສແລ້ວ ເພງບໍ່ເຈັບເອີຍ. ທີ່ຈິງເພງມັນມີ ແຕ່ວ່າມັນບໍ່ມ່ວນ ມັນກໍເລີຍບໍ່ກ້າເອົາໃຫ້. ເພງມີຢູ່ ດອງໄວ້ສອງສາມເພງ ເພາະວ່ານ້ອງບອງກຳລັງເຮັດເພງໃໝ່ນະ ເຮົາບໍ່ຢາກອັນນີ້ ຂີ້ຫຼ້າກໍ 1 ເດືອນ ຫຼືວ່າ 2 ເດືອນຜ່ານໄປ. ນ້ອງບອງບໍ່? ບໍ່ແມ່ນ ນ້ອງອຳພອນ. ຖ່າຍເລີຍ ອັດເລີຍ. ເຮົາບໍ່ແມ່ນສາຍນີ້ ກໍບໍ່ແມ່ນ ອັດເລີຍ. ບາງເທື່ອວ່າເພງນີ້ບໍ່ດັງ ມັນຊິດັງເພງນີ້ ມັນກໍເລືອກຟັງ. ແຕ່ວ່າເພງເຮົາຮູ້ແລ້ວມັນຊິບໍ່ດັງ ຮູ້ເພງ ບັດຟັງເພງຄົນອື່ນນີ້ຕ່າງ ຟັງເພງເຮົາແລ້ວ ມັນກໍເລີຍຮູ້ແລ້ວມັນບໍ່ດັງແນ່ນອນ ເພາະເຮົາກໍຢູ່ແບບກັບເພງດົນເຕີບ. ມີແຕ່ລໍຖ້ານ້ອງບອງກ່ອນພີ່ນ້ອງເອີຍ ຈຶ່ງວ່າກັນ. ວ່າແຕ່ວ່າມາຈັ່ງໃດນະ? ນີ້ບໍ່? ໂດຍ ມາຢ້ຽມມາຢາມບໍ່? ມາຢ້ຽມມາຢາມ. ໂດຍ ຂອບຄຸນຫຼາຍໆເດີທີ່ມາຢາມ. ມາຢ້ຽມມາຢາມ ຖາມຂ່າວວ່າເປັນຈັ່ງໃດ ຄືບໍ່ເຫັນລົງຄລິບລົງຄອກ ກໍຮູ້ ບັດຮູ້ວ່າບໍ່ສະບາຍ ເຮົາກໍປົວຫຍັງບໍ່ໄດ້. ມີແຕ່ວ່າພາໄປໂຮງໝໍ ແຕ່ວ່າເພິ່ນ ບໍ່ຕູນກໍໄປແລ້ວ ໄປມາແລ້ວ. ແລ້ວກໍມີອີກເລື່ອງໜຶ່ງ ໄປສຸກສາລາ ມີງົບຈາກຜູ້ໃຫຍ່ໃຈບຸນ ງົບ ອ້າຍຮັກຂອງບໍ່ເຈັບນີ້ແຫຼະ ອ້າຍເຄນນີ້. ອໍ ອ້າຍເພິ່ນຝາກເງິນມາໃຫ້ 100 ຫຼຽນ ໃຫ້ບໍ່ຕູນ ບໍ່ຕູນຢາກເຮັດຫຍັງກໍແລ້ວແຕ່ບໍ່ຕູນ ແບບລາວໃຫ້ນ້ຳໃຈຫັ້ນນະ. ເຂົ້າໃຈບໍ່? ໂດຍ ແລ້ວແຕ່ບໍ່ຕູນໄດ້ເງິນມາ ຢາກຊື້ຢູກຊື້ຢາ ຢາກຊື້ອີ່ຫຍັງກໍແລ້ວແຕ່ ຢາກເຮັດຫຍັງກໍໄດ້ ເປັນເງິນຂອງບໍ່ຕູນຫັ້ນແຫຼະ. ໂດຍ 100 ຫຼຽນ ແຕ່ວ່າໂຕເສດ 100 ຫຼຽນກໍປະມານຢູ່ 2 ລ້ານ 1 ແສນ ແມ່ນບໍ່? 2 ລ້ານ 1 ແສນ. ແລ້ວກໍມີປາຍອີກ ປາຍນິດໆ. ແລ້ວກໍເຮົາຊິໃຫ້ 2 ລ້ານ ແມ່ນບໍ່? 100 2 ລ້ານ ແຕ່ວ່າ 2 ລ້ານ 1 ແສນ ແຕ່ວ່າເຮົາຊິໃຫ້ 2 ລ້ານ ໂຕ 1 ແສນນີ້ເຮົາຊິແຍກໃຫ້ອ້າຍນ້ອຍ ຮູ້ຢູ່ບໍ່ອ້າຍນ້ອຍ? ອ້າຍຂອງບໍ່ຕູນຫັ້ນແຫຼະ ຢູ່ບ້ານ ຢູ່ບ້ານປາຍ ກໍເລີຍວ່າຊິ ໂຕປາຍຫັ້ນນະ ຊິໃຫ້ອ້າຍນ້ອຍ ແຕ່ຂອງບໍ່ຝົນນະຊິໃຫ້ອ້າຍນ້ອຍ ແລ້ວກໍຂອງບໍ່ເຈັບໃຫ້ອ້າຍນ້ອຍ ພໍດີກໍ 3 ແສນ. 3 ແສນ. ແບບວ່ານ້ຳຈິດນ້ຳໃຈອ້າຍເພິ່ນແບບວ່າມີນ້ຳໃຈນະ ມອບ. ອັນນີ້ແມ່ນຈຸດປະສົງຂອງເພິ່ນ. ເພາະວ່າເພິ່ນຝາກບໍ່ທັນເດ້ ເພາະວ່າກະເທີນຝາກແລ້ວ ລາວກໍບອກວ່າແບບນີ້ແບບນີ້ ເພິ່ນວ່າຄັນບໍ່ສະດວກກໍບໍ່ເປັນຫຍັງ ແຕ່ວ່າເຮົາກໍມີນ້ຳໃຈ ໄດ້ຢູ່ເນາະເພງ. ເຂົ້າໂຄສະນາບໍ່ເປັນຫຍັງ ໂຄສະນາເຂົ້າ ມີແຕ່ວ່າຊິມອບເງິນໃຫ້ ບາດນີ້ຢຸດຄລິບກ່ອນ ແລ້ວກໍນັບເງິນກ່ອນພີ່ນ້ອງເອີຍ. ມານີ້ ຕູນເອີຍ ບໍ່ຕູນສຸດຫຼໍ່ຂອງນ້ອງບອງ. ບໍ່ລະ ບໍ່ຕູນສຸດຫຼໍ່. ເດີ ຂອບໃຈເດີ. ມາ ຈັບໄປແດ່ ນັບກ່ອນກໍໄດ້ ເອົາ. ບໍ່ນັບກໍໄດ້ນະ. ບໍ່ນັບບໍ່? ບໍ່ ບໍ່ນັບ. ໝັ້ນໃຈບໍ່? ເອົາເດີ ໜຶ່ງ ສອງ ສາມ ໂອເຄ ຄືຮູ້ຫັ້ນແຫຼະ ເປັນເງິນຂອງອ້າຍເຄນນີ້. ຮູ້ຈັກຢູ່ບໍ່ອ້າຍເຄນນີ້? ເຄີຍລົມກັນຢູ່. ໂອ້ ທີ່ຈິງກະຢ້ານວ່າພໍ່ແມ່ພີ່ນ້ອງເບິ່ງວ່າ ອ້າວ ຄືເຊີຍໆນະ ໄດ້ເງິນແລ້ວເຊີຍໆນະ. ຄືເຮົາຮູ້ກ່ອນໜ້ານັ້ນແລ້ວນະ ແບບທາງບ່າວຕູນ ບ່າວເຈັບ ກະເຮົາຮູ້ກ່ອນໜ້ານັ້ນແລ້ວວ່າເຮົາຊິໄດ້ເງິນຈຳນວນນີ້. ໂດຍ. ກໍເລີຍແບບບໍ່ໄດ້ຕົກໃຈອີ່ຫຍັງຫັ້ນນະ. ແມ່ນ ຊິເຊີໄພກໍບໍ່ໄດ້ ເພາະວ່າຮູ້ກ່ອນແຫຼະ. ແມ່ນ ເຂົາກໍແບບ ເພິ່ນລົມກັບເຮົາກ່ອນໜ້ານັ້ນແຫຼະ. ແມ່ນ. ທາງອ້າຍເຄນນີ້ເພິ່ນ. ໂດຍ ໂດຍ. ອ້າວ ນ້ອງບອງ ໄປຈັ່ງໃດມາຈັ່ງໃດບັດນີ້? ສະບາຍດີເດີ. ຊິນັ່ງຢູ່ເທິງບໍ່ ນັ່ງຢູ່ນີ້? ນັ່ງຢູ່ນີ້ກໍໄດ້ ນັ່ງຢູ່ນີ້ກໍໄດ້ ມີໂຕະເດ້. ສະບາຍດີເດີ ຂະໜາດ ມາພີ້ ມາ ຄົນດັງພີ່ນ້ອງເອີຍ ມີເພງເປັນຂອງຕົວເອງແລ້ວພີ່ນ້ອງ. ມາ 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 ຂ້ອຍຊິເອົາເອງ ຈັບກໍຊິເອົາໂຕະ. ນີ້ ໂອ້ ສະບາຍນະ ບ່າວຕູນນະ. ຮະ? ສະບາຍນະ. ມາ ມານີ້ ຂອບຄຸນຄັບ. ນາງ ຊິຖາມທັງສອງສາວ. ບໍ່ ນັ່ງທາງນີ້ກໍໄດ້. ບໍ່ ທາງນັ້ນກໍໄດ້. ທາງນີ້ແຫຼະ. ນ້ອງອຳພອນເບິ່ງນັ້ນ ບໍ່ ຊິບໍ່ເຫັນໜ້າ. ທາງນັ້ນ ອຳພອນທາງນັ້ນ. ມາ ພໍ່ແມ່ພີ່ນ້ອງ ກິນສົ້ມ ພີ່ນ້ອງເອີຍ. ບັກສົ້ມ. ເປັນຈັ່ງໃດມາຈັ່ງໃດນ້ອງບອງ? ບໍ່ສະບາຍ ແຕ່ຢາກກິນໄດ້ ມັນຮ້ອນ. ບໍ່ ເຈັບຫົວ. ແມ່ມາຢາມໄອ້ຕູນກັບແມ່ ໄປໃຫ້ເງິນໃຫ້ແມ່. ເປັນສະພານບຸນໃຫ້. ວ່າ ປາດໂທ້ ເລີ່ມເດ້ດຽວນີ້ ເປັນສະພານບຸນໃຫ້ແລ້ວບັດນີ້. ກິນ. ໄດ້ ໄດ້. ຫຶ? ຈັກຕອນໜຶ່ງ. ເຈົ້າໜ້ອຍ. ໂອ້ຍ ຂອບຄຸນຄັບ. ພາບ່າວຕູນໄປໂຮງໝໍບໍ່? ຫຶ? ພາບ່າວຕູນໄປໂຮງໝໍບໍ່? ບໍ່ແມ່ນ ມາຢູ່ນຳນ້ອງ ອ້າຍຖາມນ້ອງ. ແນວໃດ? ພາອ້າຍຕູນໄປໂຮງໝໍບໍ່ ຫຼືວ່າຈັ່ງໃດ? ໄປບໍ່? ໄປບໍ່? ມາແລ້ວ ໄປສະບາຍ. ບໍ່ໄດ້ເຫັນ ຍິນຂ່າວທຳອິດເລີຍວ່າບ່າວຕູນບໍ່ສະບາຍ. ກະຢູ່ບໍ່ມ່ວນ. ຢູ່ບໍ່ມ່ວນ. ບໍ່ເຊື່ອຖາມອຳພອນກໍໄດ້ ຕອນລຸງທະແຕງໄປກິນເຂົ້າຢູ່ຫັ້ນ. ໄດ້ຍິນຂ່າວແລ້ວບໍ່ມ່ວນເລີຍ. ກິນເຂົ້າບໍ່ແຊບ. ກິນເຂົ້າປຽກບໍ່ໝົດຊ້ຳຖ້ວຍໜຶ່ງ. ບໍ່ເບິດຊ້ຳຖ້ວຍ ເບິດແຕ່ຖ້ວຍດຽວ. ໄດ້ດີແລ້ວ ດີແລ້ວ ຮັກແພງກັນ. ຮູ້ວ່າບ່າວຕູນບໍ່ສະບາຍ ນ້ອງກໍເລີຍເບິ່ນ. ຂີ່ລົດມາຫຼືວ່າແລ່ນມາ? ຂີ່ລົດ. ຂີ່ລົດ. ໂດຍ. ອໍ ຄິດວ່າແລ່ນມາ ເປັນໜ່ວຍແລ່ນກັກໆໆໆ ແຕ່ບາດ. ມາກິນ ຕຳໃຫ້ໃຜກິນ ບໍ່ກິນ ນ້ອງພອນ. ກິນ. ຂອບຄຸນ. ໂອ້ ບ່າວຕູນເຈົ້າຍັງບໍ່ສະບາຍ. ມາເດີພີ່ນ້ອງ. ມາເດີພີ່ນ້ອງ ກິນສົ້ມເດີ. ບໍ່ມັກພິກ. ທີ່ຈິງແລ້ວໄປຫາບ່າວຕູນ ບໍ່ສະບາຍກໍບໍ່ແມ່ນວ່າເຮົາຊິໄປຊື້ຢູກຊື້ຢາດອກພີ່ນ້ອງເອີຍ. ມາເບິ່ງຊື່ໆ ແລ້ວກໍຫາໂອກາດນີ້ມອບເງິນໃຫ້ບ່າວຕູນ. ນ້ອງບອງມານີ້ອາລົມດີ ວາງຢາເຊົ້າ ນ້ອງພອນລາວ. ຄຸຍກັນຕອນໃດ? ແລ້ວຊິຖາມນ້ອງພອນ. ແນວໃດເລື່ອງເພງ? ຍັງຈະເຮັດບໍ່ເພງ? ຫື? ຍັງຈະເຮັດບໍ່ເພງ? ບໍ່ເຮັດ. ສະແດງວ່າບໍ່ມັກແລ້ວ ເຊົາເລີຍ ຫຼືວ່າຢາກເຮັດ? ຄັນຢາກເຮັດກໍມີຢູ່ເພງ ເພງໜຶ່ງ. ແຕ່ວ່າແບບເຮົາເວົ້າແຟໆເລີຍ ແບບລູກຜູ້ຊາຍ ຕົວຢ່າງເຮົາໄດ້ເງິນແນວໃດ ສ່ຳໃດເຮົາຊິປັນໃຫ້ ຫານເຄິ່ງເລີຍ ເພາະວ່າເວລາເຮົາລົງຄລິບເຮົາກໍມີລາຍໄດ້ແມ່ນບໍ່? ໜ້ອຍຫຼາຍກໍບາງທີ ຄັນເຮົາວ່າບໍ່ປັນ ເຈີມັນໄປແຕກຫຼັກລ້ານເນາະ ໃນຕົ້ນຫຼັກລ້ານເຮົາກໍປັນ ໄດ້ເທົ່າໃດເຮົາຊິໃຫ້ເບິ່ງເລີຍ ເພາະວ່າເຮົາຮູ້ວ່າຈຳນວນເງິນມີເທົ່າໃດເທົ່າໃດ ຄືກັບໄອ້ວົງ ຕອນນີ້ເຮົາໄດ້ເງິນກັບໄອ້ວົງ 50 ຫຼຽນເດ້ ເຮົາໄດ້ປັນກັນເດ້ 50 ຫຼຽນ. ແມ່ນ ລ້ານໜຶ່ງ ຄົນລະ 500,000 ຂະໜາດເພງບໍ່ດັງເລີຍ ກໍເພງຫຼັກລ້ານເດ້ນະ ເຮັດບໍ່? ອ້າຍເວົ້າແບບນັ້ນເອົາເດ້ອ້າຍ ແມ່ນຢູ່ ແບບວ່າເປັນຄຳເວົ້າທີ່ບໍ່ມ່ວນ ແຕ່ວ່າຄົນຮ້ອງກໍມີກຳລັງໃຈຊະ ບາງທີນ້ອງດັງມາ ນ້ອງໄປເຂົ້າສັນຍາກັບຄ້າຍໃຫຍ່ເນາະ ນ້ອງບໍ່ຕູນເນາະ ເຂົ້າຄ້າຍໃຫຍ່ມັນກໍດີ ເຮັດໃຫ້ນ້ອງມີລາຍໄດ້ ອີ່ຫຼີເດ້ ທີ່ຈິງທາງເຮົາກໍເປັນແບບ ເຂົາເອີ້ນວ່າຫຍັງ ບໍ່ຕູນ ຈຸດເລີ່ມຕົ້ນຫັ້ນນະ ແບບໃຫ້ເຂົາເຫັນຫັ້ນນະ ຖ້າເຮົາບໍ່ຖ່າຍ ເຮົາບໍ່ນັ້ນ ກໍຊິບໍ່ມີຄົນເຫັນ ໄຟ ສ່ຳໄມ້ອອຍໄຟ ສ່ຳໄຟມັນຊິດັງ ເຮົາຕ້ອງອອຍກ່ອນ ວ່າຈັ່ງໃດ? ຕອບກັບເຮົານີ້ຍາກ ສະແດງວ່າມີຄ້າຍແລ້ວ ມີຄ້າຍແລ້ວບໍ່? ບໍ່ມີ. ແຕ່ວ່າຄັນເຮັດນຳເຮົານີ້ ຖ່າຍ MV ຈິງຈັງເດ້ ບໍ່ແມ່ນວ່າຄືແຕ່ກ່ອນນີ້ ບໍ່ເຈັບເອົາພາບເກົ່າໆມາໃສ່ ບໍ່ຈັກຄັກປານໃດເນາະ. ທີຫຼາຍກໍພຸ້ນແຫຼະ ເອົາບໍ່ຕູນນ້ອງບອງອີກມາຫານກັນອີກ ໄດ້ 100 ກໍໄລ່ເອົາ ສີ່ຄົນ ຫ້າຄົນ. ແຕ່ເຮົາບໍ່ບວກເລີຍ ກ່ຽວກັບເຮົາເຮັດ ຕົວຢ່າງວ່າເຮົາເຮັດເບິດລ້ານໜຶ່ງ ບາງທີເຮົາກໍປະເລີຍຕົວນັ້ນ ແມ່ນບໍ່? ເຮົາຊິເຮັດເອງ ແຕ່ວ່າໄດ້ມາເທົ່າໃດ ໄດ້ລ້ານໜຶ່ງ ເຮົາກໍປັນ ຕົວລ້ານໜຶ່ງມັນບໍ່ກ່ຽວກັບເຮົາເຮັດ ເພາະວ່າເຮົາມັກເດ້ ອ້າຍກໍມັກ ມັກຮ້ອງເພງ ແຕ່ວ່າເພງເກົ່າທີ່ເຮົາຊ້ອມໄວ້ບໍ່ທັນໄດ້ຮ້ອງຈັກເທື່ອ. ຄັນວ່າງກໍຊິໄປຫາອັດເພງນັ້ນ ອັດໃນໂທລະສັບເດ້ ລຸ້ນອ້າຍນີ້ ອັດໂທລະສັບ ແລ້ວກໍມິກ ມິກກະທາງໂທລະສັບບໍ່? ມິກໂລດນະ ສ່ຳນັ້ນ ໄດ້ຢູ່ ສ່ຳອ້າຍອານົງ ບໍ່ຕ້ອງກົວ. ອ້າຍອານົງເຮັດມ່ວນໃນເພງນັ້ນເດ້ ອານົງລະເຮັດຖືວ່າມືອາຊີບ. ເພງຫຍັງ? ຫຶ? ເອົ້າ ເພງທີ່ປ່ອຍລ່າສຸດ 2-3 ໝື່ນນັ້ນນະ. ບໍ່ໄດ້ຄຳຕອບແຫຼະ ນ້ອງພອນ. ຄຳຕອບອີ່ຫຍັງ? ເອົ້າ ກໍໄດ້ ໄດ້ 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 ຈັບມືນ້ອງບອງ ຈັບມືແທນເລີຍ ແທນບໍ່ເຈັບ ຈັບ ບໍ່ຖືກເບື້ອງເລີຍ ເປັນພະຍານເດີ ມາ ຊິຖ່າຍຮູບໄວ້ ໜຶ່ງ ສອງ ເປັນພະຍານເດີ. ໂຄເວີກັນບໍ່? ຫື? ໂຄເວີ ປະເມຍສອງ ແປວ່າຍອມຕາຍພຸ້ນແຫຼະນ້ອງບອງ. ສັນຍາ ນ້ອງບອງສັນຍາວ່າຊິຮ້ອງເພງຍອມຕາຍ ແຕ່ບໍ່ຮ້ອງຈັກເທື່ອ. ຮ້ອງບໍ່? ຈັກແຕ່ໃດລະໃຫ້ໂຄເວີເພງແຕ່ນັ້ນ ແຕ່ດົນລະໃດ ດົນລະ. ເພາະວ່າໄດ້ຍິນຂ່າວວ່ານ້ອງກຳລັງຊ້ອມເພງຫັ້ນນະ ໃຫ້ນ້ອງຈິງຈັງທາງນັ້ນ ເພາະວ່າໂຄເວີມື້ນີ້ກໍໄດ້ ມື້ອື່ນກໍໄດ້ ມື້ນີ້ກໍໄດ້ ນີ້ປິດກ້ອງມານີ້ ອັດສຽງນ້ອງເລີຍ ໄດ້ ແລ້ວກໍເມືອມິກມັນກໍໄດ້ເນາະ. ອ້າຍກໍເມືອຮ້ອງກາງຄືນ ມື້ອື່ນນີ້ສົ່ງໃຫ້ນ້ອງຟັງເລີຍ. ມັນບໍ່ໄດ້ຍາກເດ້ໂຄເວີ ເພາະວ່າເພງທີ່ເຮົາຮູ້ເດ້ ບໍ່ຄືເພງທີ່ເຮົາແຕ່ງໃໝ່ໆ ເຮົາກໍບໍ່ທັນເຄີຍຟັງ ເຮົາຕ້ອງຝຶກ. ແມ່ນ ນ້ອງຝຶກເພງນັ້ນຈັກມື້? ເພງ ເພງທີ່ປ່ອຍນະ ອ້າຍນົງລາວປ່ອຍ 3-4 ມື້ 3-4 ມື້. ໂດຍ ມີເນື້ອໜຶ່ງມັນຜິດ ນ້ອງໝັ້ນໃຈວ່ານ້ອງຮ້ອງຖືກ? ບໍ່ ອ້າຍຟັງອ້າຍຮູ້ເລີຍ ເປັນເພງຜູ້ຍິງ ແຕ່ວ່າໃສ່ ສຳລັບຕົວເອງເອີ້ນອ້າຍ ເຮົາຕ້ອງແປງວ່ານ້ອງ ມີບໍ່? ມີ ເພາະວ່າຄົນແຕ່ງນີ້ເຂົາແຕ່ງແບບນັ້ນຢູ່ແລ້ວ ເພາະວ່າເຂົາຮ້ອງ ຜູ້ຊາຍເຂົາຮ້ອງເດ້ ເຂົາແຕ່ງໃຫ້ເດ້. ບັດເວລານ້ອງໄປຮ້ອງນີ້ ນ້ອງປ່ຽນແຕ່ຄຳດຽວ ເປັນນ້ອງ. ບໍ່ເຊື່ອລອງຟັງ. ແມ່ນ. ອ້າຍຟັງທຳອິດແລ້ວ ອ້າຍຟັງ ອ້າຍກໍຮູ້ສຶກແລ້ວ ໂອ້ ຮ້ອງເນື້ອຜິດເດ້ ຜິດເນື້ອເດ້ ນັກຮ້ອງນີ້ກໍ ເອົາ ເຫັນເຂົາເຈົ້າຂຽນວ່າອ້າຍນີ້ ອັນນີ້ກະສອບກະຮ້ອງວ່າອ້າຍຄືກັນ ມັນກໍບໍ່ໄດ້ຂຽນວ່ານ້ອງ. ແມ່ນ ແຕ່ວ່າຜູ້ຍິງຮ້ອງນະ ຕົວແທນຂອງຜູ້ຍິງນະ ເຮົາຕ້ອງເອີ້ນນ້ອງ. ກະເພງຜູ້ຍິງຢູ່ແລ້ວຕອນນັ້ນນະ ແຕ່ວ່າເຂົາເຈົ້າຂຽນອ້າຍເດ້ ອັນນີ້ກໍເລີຍຮ້ອງວ່າອ້າຍ. ແຕ່ກໍບໍ່ເປັນຫຍັງ ຟັງໄດ້ຢູ່ ມ່ວນຢູ່ ເຕັມໝູ່ຟັງ ແຖວໃດກໍຟັງ ແຕ່ວ່າເຂົາບໍ່ຟັງໄດ້ 10 ຮອບ ໃນຮອບໜຶ່ງຟັງ ບາງທີບໍ່ຈົບກໍມີ. ບໍ່ຈົບ ເຂົາຟັງບໍ່ຈົບ. ໂອ້ ມື້ນັ້ນນີ້ເສຍດາຍເນາະ ຄັນໃຫ້ນີ້ ມືກອງນີ້ໂອເຄ ອາຈານພີ່ນ້ອງເອີຍ ມືກອງນະ ສະເພາະຖ່າຍຄລິບເດ້. ຄລິບໃດ? ຖ່າຍຄລິບ ເວົ້າເລື່ອງຖ່າຍ MV ເວົ້າເລື່ອງຖ່າຍລະຄອນນີ້ ບ່າວຕູນລາວໄດ້ ທີມງານເຮົາບໍ່ມີໃຜທັນແລ້ວ ລາວຮູ້ເບິດນະ ທຸກຊາກທຸກມຸມນະ ເຮົາຕ້ອງຖ່າຍແບບໃດ ເຮົາຕ້ອງຖ່າຍແບບໃດນະ. ບໍ່ຄືເຮົາຖ່າຍແບບນີ້ເດ້ ຄລິບເພງມັນບໍ່ຄືແບບນີ້ ແບບນີ້ເຮົານັ່ງແບບນີ້ກໍໄດ້ນີ້ ເດໄປເດມາ. ຄັນເຮົາຖ່າຍແບບລະຄອນແບບ MV ນີ້ພຸ້ນ ຖ່າຍບ່ອນນີ້ປັບ ປະມານ 2-3 ວິປ່ຽນນະເດ້ ປ່ຽນທາງນີ້ ປ່ຽນທາງນັ້ນ ປ່ຽນທາງນີ້ ປ່ຽນທາງນັ້ນເດ້. ແມ່ນ. ຄັນບໍ່ແບບຄົນຊິເບື່ອ ແບບນັ່ງບ່ອນເກົ່າ ຄືບໍ່ເຈັບນີ້ບໍ່ໄດ້ແລ້ວ. ບ່າວຕູນນີ້ເຫັນບໍ່ ລາວຖ່າຍ ຊິຢ່າງວ່ານັ່ງສັ່ນນີ້ ແກັບໄປທາງນີ້ອີກ ພຸ້ນ ລາວແລ່ນໄປພຸ້ນອີກ ແລ່ນໄປພີ້ອີກ. ຂະໜາດຖ່າຍລົດໄອ້ຕຽງນະ ຕອນໄປບ້ານອີ່ຫຍັງ ຫ້ວຍໄລ່ ຍັງແລ່ນນີ້ແລ່ນນັ້ນ ຈັກຊິແລ່ນອີ່ຫຍັງ. ຖ່າຍທຳມະດາກໍໄດ້ ຂະໜາດທຳມະດານັ້ນຍັງແລ່ນໃຕ້ແລ່ນເໜືອ. ປົງກໍໄດ້ເນາະ ຂີ້ຄ້ານຖື ມັນໜັກເລີຍ 10 ໂລພຸ້ນນະ. ແມ່ນ ກວ່າ 10 ໂລ. ດີໃຈທີ່ເຫັນຈູນ້ອງມາຫາບ່າວຕູນ ດີໃຈແທນ ຄິດວ່າລືມເບິດລະ. ອັນນີ້ຄິດວ່າຊິມາແຕ່ເຊົ້າແລ້ວ ແຕ່ວ່າຄາວຽກເດ້. ຊັກເຄື່ອງ ຊັກເຄື່ອງ. ບ່າວຕູນເລີ່ມຫຍັບໄປແລ້ວ. ບໍ່ ຢ້ານກອງມັນບໍ່ໄດ້. ບໍ່ ດີແທ້ ມື້ນີ້ບໍ່ຫຍັບກໍໄດ້ເດ້ ປ້ອງກັນນ້ອງເພິ່ນ. ແມ່ນ. ສະບາຍເດ້ ໄປນັ່ງໃກ້ນີ້ ມື້ນີ້ນີ້ອົດຊະ. ໂອເຄ ມີແຕ່ວ່າກໍບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ວ່າໃຫ້ບ່າວຕູນຂອບອົກຂອບໃຈ ຂອບບຸນຂອບຄຸນອ້າຍເພິ່ນ ອ້າຍຄືນນີ້ເດີ. ເອົາ ກິນເອົາເດີ. ໂດຍ ກໍໄກໂພດ. ແຕ່ພໍດີ ພໍດີ. ເຫັນຢູ່ບໍ່? ເຫັນ ເຫັນ. ມື້ເຊົ້ານີ້ກໍໄດ້ລົມກັນນຳເພິ່ນຢູ່ ເພິ່ນກໍຖາມວ່າຊິໄປໃສມື້ນີ້ ບ່າວຕູນກໍຕອບເພິ່ນບໍ່ໄດ້ ເພາະວ່າຍັງບໍ່ແນ່ໃຈວ່າຊິໄປທາງໃດ ວ່າຍັງຮູ້ສຶກວ່າເພຍໆຢູ່ ແຕ່ເພິ່ນກໍຮູ້ຢູ່ ເພິ່ນກໍເຫັນຢູ່ ເພິ່ນກໍຖາມ ເພິ່ນກໍບອກຢູ່ວ່າຈັກໜ້ອຍບໍ່ເຈັບຊິໄປຫາວ່າຊັ້ນ. ທາງອ້າຍເຄນນີ້ເພິ່ນ ກໍຫຼາຍໆຄົນໜ້າຈະຄຸ້ນຊື່ຢູ່ ຄຸ້ນຊື່ ອ້າຍເຄນນີ້ ອ້າຍເຄນນີ້ ນຳຊ່ອງບໍ່ເຈັບຫຼາຍກວ່າ. ແມ່ນ. ອ້າຍເຄນນີ້ນີ້ ທີ່ຈິງລາວກໍຊ່ອຍບ່າວຕູນຕັ້ງແຕ່ດົນແລ້ວເດ້ ຊ່ອຍບ່າວຕູນ ແລ້ວກໍຊ່ອຍນ້ອງບອງເພິ່ນ ຕັ້ງແຕ່ດົນແລ້ວ ຕັ້ງແຕ່ສະໄໝເຮັດຫ້ອງນ້ຳນ້ອງກະເດີຍ ເອີຍ ນ້ອງສາລີ. ເພິ່ນຊ່ອຍໃຫ້ນ້ຳມຸກນ້ຳມັນ ແຕ່ກີ້ຊ່ອຍທາງບ່າວອານົງເພິ່ນ ບ່າວຕູນກໍຈື່ຢູ່ຊື່ ນ້ອງບອງກໍໜ້າຈະຈື່ຢູ່ຊື່ເພິ່ນ ອ້າຍເຄນນີ້ເພິ່ນ. ເອົາ ກໍບ່າວຕູນກໍບໍ່ໄດ້ມີຫຍັງຫຼາຍ ກໍມີແຕ່ຂອບອົກຂອບໃຈຫຼາຍໆ ທາງອ້າຍເຄນນີ້ເພິ່ນທີ່ໃຫ້ນ້ຳຈິດນ້ຳໃຈ ໃຫ້ນ້ຳມູກນ້ຳມັນທາງທີມງານເຮົາ ເພາະວ່າບ່າວເຈັບ ບ່າວຝົນ ບ່າວຕູນເອງ ໃຫ້ຜູ້ລະ 100 ຖາມວ່າໜ້ອຍບໍ່? ບໍ່ໄດ້ໜ້ອຍເດ້ ຫຼາຍເດ້ນີ້ ຫຼາຍ ຫຼາຍ. ຖ້າຄັນໃຫ້ຫາໃນມື້ດຽວບໍ່ໄດ້ສ່ຳນີ້ ລະດັບ 10 ມື້ພຸ້ນແຫຼະຈຶ່ງຊິໄດ້. ຈັ່ງໃດກໍຂໍໃຫ້ອ້າຍຈົ່ງມີສຸຂະພາບແຂງແຮງເດີ ໝັ້ນຄົນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາ ນອນໃຫ້ໄດ້ເງິນໝື່ນ ຕື່ນໄດ້ເງິນແສນເດີ ອ້າຍເດີ ກະໃຫ້ລາບໃຫ້ລື່ນ ບໍ່ວ່າເຮັດຫຍັງກະໃຫ້ໄດ້ເນາະ ຈະເວົ້າບໍ່ເປັນ ແລ້ວກະໃຫ້ມາເທົ່ານີ້ ໄດ້ກັບເປັນຮ້ອຍເທົ່າເດີ ອ້າຍເດີ ສາທຸ. ສາທຸ. ທາງອ້າຍເພິ່ນກໍ ບ່າວຕູນກໍຮູ້ຢູ່ ທາງເພິ່ນກໍບໍ່ໄດ້ມີຫຍັງ ເພິ່ນກໍຄ້າຍໆຄືເປັນກຳມະກອນນັ້ນແຫຼະ ແຕ່ວ່າເພິ່ນມີນ້ຳຈິດນ້ຳໃຈຢາກຊ່ອຍເຫຼືອທາງທີມງານເຮົາ. ໂອເຄ ບັດນີ້ ເອົ້າ ບໍ່ໄດ້ໃສ່ເສື້ອທາງນັ້ນ. ໂອເຄ ພໍ່ແມ່ພີ່ນ້ອງເນາະ ກະບໍ່ມີຫຍັງຫຼາຍ ມື້ນີ້ກະມາຢາມບ່າວຕູນ ພີ່ນ້ອງເນາະ ກະເຫັນນ້ອງບອງ ແລ້ວກັບນ້ອງອຳພອນມາຢ້ຽມຢາມບ່າວຕູນ ແລ້ວກະແມ່ຂອງບ່າວຕູນເນາະ ຈັ່ງໃດກໍຂອບໃຈຫຼາຍໆເດີ ຂອບໃຈຫຼາຍໆແທນບ່າວຕູນ. ໂດຍ. ແບບວ່າເປັນຫ່ວງພີ່ນ້ອງເນາະ ກໍປະມານນີ້ພີ່ນ້ອງເນາະ. ສຸດທ້າຍທ້າຍສຸດນີ້ກໍຂໍອວຍພອນອວຍໄຊໃຫ້ແກ່ອ້າຍເຄນນີທີ່ໄວ້ວາງໃຈບ່າວເຈັບເປັນສະພານບຸນຕະຫຼອດມາເນາະ. ຈັ່ງໃດກໍຂໍໃຫ້ອ້າຍຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ສາທຸ. ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ຄົນພີ່ນ້ອງເນາະ. ໄປ ສະບາຍດີເດີ. ບາຍບາຍ.